ໄດ້ປະມານນີ້ແຫຼະພີ່ນ້ອງ. ກະດັກ ໄດ້ລະ. ໝາກນຳ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ ກໍຄືເຮົາຊິເຂົ້າໄປຫົດພືດຜັກຕາມໄຮ່ນີ້ແຫຼະ ເພາະວ່າເຮົາໄດ້ປູກພືດຜັກຢູ່ນີ້ ເຮົາກໍຕ້ອງໄດ້ເຂົ້າມາຫົດເນາະ. ແລ້ວກະເຮົາສັ່ນໝາກງານີ້ແຫຼະ ໝາກງາທີ່ເຮົາກອງໄວ້ຢູ່ຖຽງຂອງເຮົານີ້ ເຮົາຈະສັ່ນອອກເບິດເລີຍເນາະ. ແລ້ວກະເມຍກະໄປເບິ່ງຟືນທາງເທິງນີ້ ຢ້ານມີຊາວບ້ານບ້ານເຮົາ ເພາະວ່າຜູ້ຍິງຊາວບ້ານບ້ານເຮົານີ້ ເຂົາເຈົ້ານີ້ມັກຈະໄປຕັດຟືນຢູ່ນີ້ເນາະ ເພາະວ່າຢູ່ນີ້ເປັນໄຮ່ຂອງເຮົາເນາະ. ກະສະແດງວ່າຟືນຢູ່ນີ້ກະເປັນຟືນຂອງເຮົາ ກະເລີຍເມຍນີ້ຕັດໄວ້ກ່ອນເນາະ ເພາະວ່າຜູ້ຍິງເຫັນສາມສີ່ມື້ທີ່ແລ້ວນີ້ມີຄົນມາຕັດເອົາຟືນຢູ່ນີ້ເນາະ ຢ້ານເບິດກ່ອນ ເຂົາເຈົ້າຕັດ ກະເລີຍເມຍຊິໄປຕັດກ່ອນຢູ່ນີ້ເນາະ ຢູ່ເທິງຖຽງຂອງເຮົານີ້ແຫຼະ. ແລ້ວກະຂ້ອຍກັບນ້ອງພອຍກະຊິຫາຫົດພືດຜັກ. ມື້ນີ້ເຮົາກະຖືເຂົ້ານ້ຳມານຳ ເຮົາຊິມາເຮັດກິນເຮັດຢາກຢູ່ຖຽງໄຮ່ເລີຍເນາະ. ສ່ວນນ້ອງແພງນີ້ແມ່ນຍັງຢູ່ບ້ານ ຢູ່ກັບພໍ່ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ບັນຍາກາດກະດີຊ່ວງນີ້ເນາະ ແດດແຫຼະ. ພຸ້ນ ພີ່ນ້ອງເຫັນບໍ່? ມີຄົນຢູ່ເທິງຫັ້ນເນາະ ກໍຄືຜູ້ຍິງເຂົາເຈົ້າມັກມາຕັດຟືນຢູ່ໄຮ່ຂອງເຮົາເນາະ ກໍເລີຍເມຍຫາຕັດເລີຍ ຢ້ານເບິດກ່ອນເນາະ. ຢູ່ເທິງເຂົາເຈົ້າມາແຫຼະ ຄືເບື້ອງເທິງຫັ້ນເນາະ ເພາະວ່າບ່ອນໄຟໄໝ້ລາມປ່າຫັ້ນ ຟືນມັນຈະຫຼາຍເນາະ ຢູ່ຫັ້ນເນາະ. ຈັກໜ້ອຍນີ້ກໍຊິພານ້ອງພອຍນີ້ໄປຫົດຜັກ ໄປຫົດໝາກແຕງໝາກອຶທີ່ເຮົາປູກໄວ້ນະ. ນີ້ ແຖວນີ້ກະມັນປົ່ງແລ້ວ ໝາກພິກອີ່ຫຍັງທີ່ເຮົາກະໄວ້. ໄປນ້ອງພອຍ ໄປຫົດຜັກ. ນ້ອງພອຍບໍ່ໄປບໍ່? ຢ່າເຮໂວ້ຍ ຕະບັດລະມາດາເຊ. ພານ້ອງພອຍໄປຫົດສວນຜັກ. ພອຍຕັກມາຫົດ ຫົດເລີຍ ເອົາ ຫົດເລີຍ ຫັ້ນ ໃນໝາກແຕງຫັ້ນ ຫົດ ໝາກແຕງແຖວກ້າຫັ້ນ ໄດ້ແລ້ວ ເອົາຂຶ້ນ ເອົາຂຶ້ນ ພໍແລ້ວ. ອັນນີ້ແມ່ນເບ້ຍຊູກິນີ. ອັນນີ້ເຮົາຈະສັ່ນໝາກງາເລີຍເນາະ. ນີ້ ໄດ້ບໍ່ຫຼາຍພີ່ນ້ອງ. ຕອນນີ້ເຮົາກະຜັດໄດ້ປະມານນີ້ແຫຼະພີ່ນ້ອງ ນີ້ ເບິດສ່ຳນີ້ແຫຼະ ຜັດລຽບຮ້ອຍແລ້ວ. ຕອນນີ້ກະລຽບຮ້ອຍ ເຮົາສັ່ນໝາກງາ ເຮົາຫົດຜັກອີ່ຫຍັງກະລຽບຮ້ອຍ ສ່ວນຜັກ ແຕ່ເຮົາຊິພານ້ອງພອຍຈັກໜ້ອຍໄປເກັບພືດຜັກເນາະ ແລ້ວກະຊິມາເຮັດອາຫານທ່ຽງ. ພານ້ອງພອຍຫາເກັບໝາກບວບ ຍອດໝາກບວບເນາະ. ນີ້ໆໆ ນ້ອງພອຍເກັບໝາກບວບເນາະ ເກັບອີກ ນີ້ໆ ໜ່ວຍໜຶ່ງ ນີ້ໆ ນີ້ໆ ເກັບເລີຍ ໄປ. ເອົາ ເກັບເລີຍ ເກັບເລີຍ ໝາກໃຫຍ່ຫັ້ນ ເດ້ ໄປ ອ້າວ ເກັບ. ເດ້ ນ້ອງພອຍເກັບໝາກພິກເນາະ ເອົາເກັບເລີຍ ເກັບໝາກສຸກ ເກັບໝາກແດງ. ຕອນນີ້ກະລຽບຮ້ອຍ ພານ້ອງພອຍມາເກັບພືດຜັກ. ມື້ນີ້ເຮົາຈະມາລ້າງພືດຜັກ ລ້າງຖ້ວຍບ່ວງເນາະ. ຕອນນີ້ເຮົາກະລ້າງພືດຜັກລຽບຮ້ອຍພີ່ນ້ອງເນາະ ເຮົາຈະດັງຟືນໄຟ ສ່ວນຟືນແມ່ນຈັກໜ້ອຍ ເຮົາຊິໄປຄົນ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາໄປຄົນເອົາແຕ່ເທິງ ເພາະວ່າເມຍຍັງໄປຊອກເບິ່ງວ່າບ່ອນໃດມີຟືນ. ມື້ນີ້ເຮົາຊິມາເຮັດອາຫານເລີຍພີ່ນ້ອງ. ອັນນີ້ເມຍມາແຕ່ຂົນຟືນເນາະ. ຈັກໜ້ອຍຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິຂຶ້ນມາເອົາເລີຍເນາະ ຟືນທີ່ເມຍປະໄວ້ຢູ່ເທິງຫັ້ນ. ຊອຍຂ່ານີ້. ຫົວສີໄຄ. ກໍຄືຊີ້ນໄກ່ພີ່ນ້ອງເນາະ ມີຊີ້ນໄກ່ທີ່ພີ່ນ້ອງແບ່ງມາໃຫ້ນະ ເຮົາຊິເອົາຊີ້ນໄກ່ນີ້ແຫຼະມາຕົ້ມນຳ ແລ້ວກໍໃສ່ຜັກ. ສ່ວນອັນນີ້ແມ່ນຊີ້ນໂຕເມັນ ບໍ່ແມ່ນໂຕເມັນ ໂຕເຫັນເນາະ ນີ້ ຊີ້ນເຫັນນີ້. ໂຕນີ້ນີ້ຕ່າງຫາກອີກ ເຮົາເອາະ ອັນນີ້ແມ່ນຊີ້ນໄກ່ ເຮົາຊິຕົ້ມໃສ່ຜັກອັນນີ້ເລີຍເນາະ. ບໍ່ມີຊີ້ນແບບສົດນີ້ ອັນນີ້ເປັນຊີ້ນສຸກແລ້ວທີ່ເຂົາເຈົ້າແບ່ງມາໃຫ້ເນາະ. ໂຕນີ້ແຫຼະ ເຮົາເອົາມາຕົ້ມໃສ່ຫັ້ນເນາະ. ນີ້ເຮົາຊິມາຕຳໝາກເຜັດກະທຽມເນາະ. ນ້ຳທີ່ເຮົາຕົ້ມກະເດືອດແລ້ວ ໃສ່ໝາກພິກ ກະທຽມ ໝາກແຄນນີ້. ກະໃສ່ຫົວສີໄຄ ໃສ່ຂ່າ ໃສ່ໃບກີ່ຫູດເນາະ. ບາດນີ້ເຮົາຈະໃສ່ເລີຍຊີ້ນໄກ່ຂອງເຮົາ. ສ່ວນນ້ອງພອຍນີ້ແມ່ນພຸ້ນໄປຢູ່ລຸ່ມພີ່ນ້ອງ ນຳປູ່ ເພາະວ່າພໍ່ເຖົ້າມາແປງໄດຢູ່ຫັ້ນ ນ້ອງພອຍມາຢູ່ຫັ້ນ. ສ່ວນເມຍກະກັບອີກ ໄປຕັດຟືນຢູ່ເທິງພີ່ນ້ອງ. ຄືຟືນອັນນີ້ນີ້ເມຍຈະຕັດໄວ້ຢູ່ຫັ້ນເນາະ ແລ້ວກະບັດຂົນນີ້ແມ່ນເຮົາຈະມາຂົນເນາະ. ໄດ້ລິມບັງຈັກບັງຣັງນີ້. ຈັກມັນຕັກບູດານ ຈົກເອົາຍັງແຕ່ລະດູ ວັດ ຣັອກຈົກເອົາໄປເຈລັນຈີຕາເດມາຕິລະກະຫຸງມາດູ ບັງດູຍາວຍັງແຕກ ຢູ່ກະປຸນວັດປຽນມາຈີເອລກະໄປກລາວຫາດາດູ ເຈົ້າ ດູອາລຍັງຈົກເອົາໄປກລາວ ເສື້ອກູກັດຢູ່ນີ້ ເອົາ ບັດນີ້ເຮົາຊິໃສ່ຜັກເນາະ ພໍ່ເຖົ້າມາແປງໄດ້ຢູ່ລຸງຫັ້ນ. ຈະປຸງເກືອເປັນນົວອີກ. ພໍ່ເຖົ້າມາເຈາະເອົາລວງນີ້ ນ້ອງພອຍກຳລັງຖືນີ້ ສອງສາມໂຕແຫຼະ ຫັ້ນ ເອົາໄປ ເອົາໄປ ເອົາຫັ້ນ. ມື້ນັ້ນນີ້ແມ່ນເຮົາກັບນ້ອງພອຍເອົາຢູ່ເທິງຫັ້ນ ແຕ່ວ່າມັນກໍຍັງມີໂຕມັນເຈາະລົງລຸ່ມ. ກະດັກ ກະດັກ. ຈີດາເດລຳກະເຕັມບໍ່ຈີក្រອສຕິ ກະເວກລາວເຕັມບໍ່ຈີក្រອສກະຫຸງກູເຍົາແຕກ ມາດົມເບຣ. ອັນນີ້ເຮົາຈະໃສ່ໝາກບວບອີກນະພີ່ນ້ອງ. ສ່ວນຜັກກາດກັບການມັນເຮົາໃສ່ແລ້ວ ໃສ່ໝາກບວບ. ສ່ວນນ້ອງພອຍກັບພໍ່ເຖົ້ານີ້ແມ່ນໄປເຈາະດວງຢູ່ຫັ້ນນະ. ກໍເຫັນຢູ່ ມີຢູ່ ໜ້າຈະໄດ້ປະມານນີ້ແຫຼະ ຈັ່ງໄດ້ໄປເບິ່ງອີກນະ. ນີ້ພີ່ນ້ອງ ແກງຊີ້ນໄກ່ໃສ່ຜັກກາດ ຍອດໝາກບວບ ໝາກບວບໃສ່. ຊອຍຫອມບົວ. ຊອຍຫອມປ້ອມ. ນີ້ ໄດ້ຫຼາຍໂຕແລ້ວ. ເອົາ ໄປເອົາ ໄປເອົາ ນ້ອງພອຍ. ມັນມີຮູນີ້ ຮູມັນເຈາະແບບນີ້ແຫຼະ. ຍັງຫຼາຍເດ້ຮູເດ້ພີ່ນ້ອງຮະ ພໍ່ເຖົ້າເຈາະເລີຍ. ໄດ້ຫຼາຍແລ້ວ. ເອົາ ສຸກຮຽບຮ້ອຍ. ບາດນີ້ຂັ້ນຕອນສຸດທ້າຍນີ້ ຈະໃສ່ຫອມບົວນີ້ ໃສ່ຫອມປ້ອມ ຮຽບຮ້ອຍ ສຳລັບແກງຂອງເຮົາ. ຮຽບຮ້ອຍເນາະ ແກງຂອງເຮົາ. ສົດນ້ຳພີ່ນ້ອງ ສົດນ້ຳຮ້ອນໆ. ຫຼັງຈາກເຮົາແຕ່ງກັບເຂົ້ານີ້ແລ້ວ ກໍຊິເອີ້ນເມຍພໍ່ເຖົ້າຈັກໜ້ອຍມາກິນເຂົ້າ ເພາະວ່າຕອນນີ້ກະເມຍຍັງຢູ່ເທິງຫັ້ນ ຕັດຟືນພີ່ນ້ອງ. ອໍ ນີ້ແມ່ນເອາະພີ່ນ້ອງ ເອາະຊີ້ນເຫັນເນາະ ເຂົາຈະເອາະອີກນະຕົວນີ້. ແລ້ວເຮົາຈະໃສ່ຫອມບົວ ຫອມປ້ອມເລີຍເນາະ. ຮຽບຮ້ອຍພີ່ນ້ອງ ເຮົາເອາະອີກເນາະ. ຫອມໆ ພີ່ນ້ອງ. ນ້ອງພອຍກັບພໍ່ເຖົ້າກໍມາແລ້ວ. ໄດ້ຫຼາຍບໍ່ນ້ອງພອຍ? ເບິ່ງ ໄດ້ຫຼາຍ ນີ້ ພໍໄດ້ເອົາມາທອດກິນພີ່ນ້ອງ. ເອົາໄປລ້າງຕີນມືໄປນ້ອງພອຍ ໄປກັບປູ່. ເອາະຊີ້ນເຫັນພີ່ນ້ອງເອີຍ. ສັດອັນນີ້ຫາກິນຍາກພີ່ນ້ອງ. ຮຽບຮ້ອຍພີ່ນ້ອງ. ພໍ່ເຖົ້າຈະເອົາໄສ້ມັນອອກ. Bukan ku sayang au tak. Au yang tak sayang au. Kak du sayang du anai. Ngai ka hadu kidut eh kidut. Anai ka tam ngai. Ku kak ku yang plam au mi tak. ອັນນີ້ເຮົາຊິມາທອດດວງຂອງເຮົາອີກ ໃສ່ນ້ຳມັນ. ນີ້ເຮົາຈະເອົາລົງເລີຍ ດວງຂອງເຮົາ. ຮຽບຮ້ອຍພີ່ນ້ອງ ທອດດວງຂອງເຮົາ. ກອບຮຽບຮ້ອຍພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕົ້ມຊີ້ນໄກ່ ໃສ່ຜັກກາດ ໃສ່ໝາກບວບເນາະ ແລ້ວກະທອດດວງຂອງເຮົາເນາະ ແລ້ວກະເອາະຊີ້ນເຫັນພີ່ນ້ອງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ບາດນີ້ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາກິນເຂົ້າທ່ຽງນຳກັນ. ກິນ. ຈ້າ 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 ຈ້າ. ໝາກນຳນີ້ ໃສ່ບ່ວງໃຫຍ່ເລີຍພີ່ນ້ອງ. ນົມບາງຫາງ. ຕາລຸງບາມກໍກິນຫຍັງກໍ ພີ່ນ້ອງ ຂອງແທ້ ອັນນັ້ນແຫຼະ. ຕອນນີ້ຫຼັງຈາກເຮົາກິນເຂົ້າກິນນ້ຳນີ້ແມ່ນພໍ່ເຖົ້າກັບນ້ອງພອຍນີ້ເມືອກ່ອນເນາະ ເພາະວ່າເຮົາກັບເມຍນີ້ຍັງຊິຂຶ້ນໄປຂົນຟືນຢູ່ເທິງ. ໂອ້ ຕອນນີ້ເຮົາກະຊິຂຶ້ນໄປເອົາຟືນທີ່ເມຍຕັດໄວ້ຂອງເຊົ້ານີ້ແຫຼະ. ແດດແຮງພີ່ນ້ອງ. ພຸ້ນພີ່ນ້ອງເນາະ. ເຮົາຕ້ອງໄປໄວ້ຢູ່ພຸ້ນ ບ່ອນຖຽງເຮົາ ໄກເດ້ ແຕ່ພຸ້ນຫານີ້ນະ. ນີ້ ຢູ່ເທິງຫັ້ນເນາະ ຟືນທີ່ເຮົາຈະຂົນໄປໄວ້ຢູ່ລຸ່ມພຸ້ນ ບ່ອນຖຽງຂອງເຮົາ. ອັນນີ້ເມຍຈະຕັດໄວ້ເປັນທ່ອນເລີຍນີ້ ຕົວນີ້ນີ້. ເຮົາຕັດໄວ້ແບບນີ້ນີ້ ຖ້າວ່າມີຄົນອື່ນມາ ເຂົາກໍເຫັນເຮົາຕັດໄວ້ແບບນີ້ນີ້ ເຂົາບໍ່ເອົາ. ຖ້າວ່າມັນຍັງເປັນຕໍເປັນກົກແບບນີ້ນີ້ ນີ້ ຖ້າວ່າເຮົາບໍ່ຕັດຕົວແບບນີ້ນີ້ ເຂົາຈະເອົານີ້ ມັນແຫ້ງແລ້ວ ຟືນແບບນີ້. ກໍເລີຍເມຍມາຕັດໄວ້ແບບນີ້ນີ້ ເປັນທ່ອນເປັນທ່ອນ ແຕ່ມື້ໜ້າມື້ເນີເຮົາກໍມາຕັດເອົາຕົວນີ້ ນີ້ ຕົວນີ້ນີ້ເມຍຕັດສັ້ນໆແລ້ວ ຕົວນີ້ແຫຼະເຮົາມາຂົນ ນີ້ ໂຕເປັນຕໍນີ້ຍັງ ນີ້ ໄວ້ມື້ໃດມີໂອກາດກໍຂຶ້ນມາຕັດຕົວນີ້ອີກນະ. ອັນນີ້ເຮົາຈະເລີ່ມຍັດເລີຍເນາະ ຖ້າວ່າຜູ້ໃດແບບບໍ່ເຄີຍຍັດຟືນນີ້ ຍັດບໍ່ເປັນ ຖ້າວ່າຜູ້ໃດບໍ່ເຄີຍ ຍັດບໍ່ເປັນ. ອັນນີ້ເຮົາຈະຍັດກະພາຕົວໃໝ່ອີກເນາະ ກະພາຕົວນີ້ແມ່ນຂ້ອຍເຈຍ ກະພາຕົວນັ້ນໃຫ້ເມຍອີກ. ກະພານີ້ຈະໃຫຍ່ກວ່າໜ້ອຍໜຶ່ງເນາະ. ຕອນນີ້ກະລຽບຮ້ອຍພີ່ນ້ອງເນາະ ເຮົາຍັດ ອັນນີ້ເຮົາຈະຂົນເລີຍ ຂົນໄປໄວ້ຢູ່ລຸ່ມແຫຼະ. ແລ້ວກະຍັງອີກບ່ອນໜຶ່ງ ຈັກໜ້ອຍຂຶ້ນມາເອົາ. ໂອ້ ພີ່ນ້ອງ ຢູ່ບ່ອນຖຽງຂອງເຮົາ ຍ່າງລົງເລີຍ. ເຮົາຈະກອງໄວ້ຢູ່ນີ້ເລີຍເນາະ ຄົນໄວ້. ນີ້ ເຮົາຈະກອງໄວ້ເລີຍຢູ່ນີ້ນະ ແຕ່ນີ້ໄປພຸ້ນເລີຍ ກອງໄວ້ລຽນ. ຕອນນີ້ກະລຽບຮ້ອຍເນາະ ເຮົາຂຶ້ນມາຂົນຟືນຂອງເຮົາສອງຖ້ຽວພີ່ນ້ອງເນາະ. ຕອນນີ້ເຮົາກະຊິກຽມເຄື່ອງຂອງກັບບ້ານເລີຍ. ພຸ້ນແຫຼະ ຟືນຂອງເຮົາກອງໄວ້ຢູ່ຫັ້ນ.